ນີ້ຄືການຍ່າງປ່າທີ່ໂຫດທີ່ສຸດອີກທຣິບໜຶ່ງສຳລັບຂ້ອຍ. ເສັ້ນທາງໄປອ່າງນ້ຳມັງ ໄລຍະທາງ 24 ກິໂລແມັດ, ໃຊ້ເວລາເດີນທາງທັງໝົດ 8 ຊົ່ວໂມງ, ແຕ່ບອກເລີຍວ່າຄຸ້ມຄ່າທຸກບາດກ້າວ. 4 ໂມງເຄິ່ງ ພວກເຮົານັດລວມຕົວກັນທີ່ປ້ຳນ້ຳມັນ ປຕທ ທ່າງ່ອນ. ຫຼັງຈາກທີ່ທຸກຄົນມາຄົບແລ້ວ, ເຮົາກໍກຽມອອກເດີນທາງເພື່ອເດີນທາງໄປຕາດຊ້າງ. ເຮົາເດີນທາງມາຮອດເມືອງທຸລະຄົມ, ຟ້າກໍເລີ່ມແຈ້ງແລ້ວ. ໃນລະຫວ່າງທາງ ເຮົາກໍຈະເຫັນວິວທິວທັດທັງສອງຂ້າງທາງເລີຍ. ເຮົາໃຊ້ເວລາເດີນທາງຈາກປ້ຳນ້ຳມັນ ປຕທ ທ່າງ່ອນ ຫາຕາດຊ້າງປະມານ 1 ຊົ່ວໂມງປາຍ, ເຊິ່ງເຮົາຈະຈອດຝາກລົດໄວ້ນີ້. ຫຼັງຈາກທີ່ຖ້າທຸກຄົນມາຄົບ, ເຮົາກໍປັ້ນເຂົ້າເຊົ້າຖ້າ, ຢ້ານບໍ່ມີແຮງຍ່າງ. ພໍດີກິນເຂົ້າອີ່ມ, ທຸກຄົນມາຄົບ, ກໍກຽມອອກເດີນທາງໄດ້ເລີຍ. ເສັ້ນທາງນີ້ມີທັງກ້ອນຫີນ, ຊັນ ແລະ ຂີ້ຕົມ, ຕ້ອງໄດ້ໃຊ້ແຮງຫຼາຍ. ແຕ່ໃນລະຫວ່າງທາງ, ເຮົາເຫັນດອກໄມ້ປ່າຂຽວ, ກໍຮູ້ສຶກສົດຊື່ນຂຶ້ນມາທັນທີ ແລະ ເຮົາກໍໄດ້ຢຸດເພື່ອພັກຜ່ອນ ແລະ ດື່ມນ້ຳ ແລະ ນ້ຳດື່ມທີ່ເຮົາເລືອກແມ່ນນ້ຳດື່ມມິເນຣອລ ເປັນນ້ຳດື່ມແຮ່ທາດ, ດື່ມແລ້ວສົດຊື່ນ. ຫຼັງຈາກທີ່ເຮົາຢຸດພັກແປັບໜຶ່ງ, ເຮົາກໍກຽມເດີນໜ້າຕໍ່. ລະຫວ່າງທາງການຍ່າງມີເຊີໄພຣສ໌ໃຫ້ເຮົາໄດ້ເຫັນທຳມະຊາດຕະຫຼອດທາງ. ທາງຍ່າງເລີ່ມຊັນຂຶ້ນເລື້ອຍໆ ແລະ ມີຄົນຫອບແລ້ວໜຶ່ງ. ຫຼັງຈາກທີ່ເຮົາຂຶ້ນພູລົງຫ້ວຍມາ, ເຮົາກໍຈະມາພົບປ່າແປກ, ມີທົ່ງຫຍ້າ, ບອກເລີຍວ່າ ກວ້າງສວຍມາກ ແລະ ບ່ອນນີ້ກໍເປັນໜຶ່ງຈຸດທີ່ທຸກຄົນຢຸດພັກຜ່ອນເພື່ອຖ່າຍຮູບ ແລະ ດື່ມນ້ຳເຕີມແຮ່ທາດໃຫ້ຮ່າງກາຍກັບນ້ຳດື່ມມິເນຣອລ. ຈາກນັ້ນເຮົາກໍເລີ່ມອອກເດີນທາງຕໍ່. ເຮົາແນມຢູ່ຈຸດນີ້ ເຮົາກໍເລີ່ມເຫັນອ່າງນ້ຳມັງແລ້ວ. ເຫັນແລ້ວຮູ້ສຶກມີແຮງຂຶ້ນມາທັນທີເລີຍ ແລະ ນີ້ກໍຄືລາງວັນຂອງການຍ່າງມື້ນີ້. ນ້ຳຄືໃສ, ອ້ອມຮອບດ້ວຍພູເຂົາ ແລະ ທ້ອງຟ້າງຽບສະຫງົບແຮງ ແລະ ເຮົາກໍໄດ້ກິນເຂົ້າຊຸມກັນ ພ້ອມກັບຊົມວິວບັນຍາກາດພູເຂົາ ແລະ ອ່າງນ້ຳມັງ. ຫຼັງຈາກທີ່ພວກເຮົາກິນເຂົ້າຮຽບຮ້ອຍແລ້ວ, ກໍພາກັນລົງຫຼິ້ນນ້ຳ ແລະ ພັກຜ່ອນໃຫ້ຫາຍເມື່ອຍ. ຫຼັງຈາກຫຼິ້ນນ້ຳແລ້ວໆ, ພວກເຮົາກໍກຽມຕົວເພື່ອເດີນທາງກັບ. ຖ້າໃຜຢາກມາພິຊິດ, ແມ່ນໃຫ້ກຽມຮ່າງກາຍໃຫ້ພ້ອມ, ກຽມນ້ຳໃຫ້ພໍ, ກຽມເກີບໃຫ້ດີ ແລະ ຫົວໃຈທີ່ພ້ອມລຸຍ. ແລ້ວມາເປີດປະສົບການໃໝ່ນຳກັນເດີ້ທຸກຄົນ. ບາຍບາຍ.